ດີເນາະ. ມື້ນີ້ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ເປັນຫຍັງຄືບໍ່ໄດ້ໄປທາງໃດມື້ນີ້? ບໍ່ມີບ່ອນໄປ. ບໍ່ມີບ່ອນໄປ. ສອງມາກໍຄືເປັນວັນອາທິດນະນ້ອງຫຼ້າເນາະ. ແມ່ນ. ທາງເຈົ້າຢຸດ. ຄືວັນຢຸດນີ້ຄືເປັນວັນທີ່ວ່າພັກຜ່ອນຢູ່ເຮືອນ. ແມ່ນ. ບໍ່ໄດ້ໄປທາງໃດ. ເນາະ ທາງນ້ອງຫຼ້າເພິ່ນກໍເລີຍແບບວ່າ ເຂົ້ານາເຈົ້າໃສ່ນ້ອງຫຼ້າສຸກແລ້ວ? ຍັງ. ຍັງທັນໄດ້ສຸກຢູ່. ແມ່ນ. ໂອ້ ສົມມຸດຄືເຂົ້າສຸກກໍທາງນ້ອງຫຼ້າກໍບໍ່ໄດ້ກ່ຽວບໍ່ໄດ້ຫຍັງຕິ? ມີແຕ່ທາງພໍ່ກັບແມ່ແມ່ນບໍ່? ແມ່ນ. ໂອ້ ທາງພໍ່ກັບແມ່ເພິ່ນເປັນຄົນຈັດການເອງເລື່ອງນັ້ນເນາະ. ແມ່ນ. ທາງເຈົ້າກໍຄືມີໂອກາດກໍຄືມີແຕ່ໄປເຮັດງານຢ່າງດຽວ. ເນາະ ທາງສາວເມຍເອງກໍຊິບໍ່ວ່າໄລຍະຫ່າງເນາະ ກໍຊິໄດ້ເຂົ້າເລື່ອງເລີຍ. ທາງນ້ອງຫຼ້າ ຫຼັງຈາກເປີດໃຈມາ ນ້ອງຫຼ້າ ເອື້ອຍຢາກຖາມ ມີຄົນແບບວ່າ ມີຜູ້ບ່າວແບບ ອີ່ຫຍັງ ເຂົາເອີ້ນວ່າຄົນພິເສດໃນໃຈແລ້ວບໍ່? ຍັງ. ຍັງຢູ່ບໍ່? ແມ່ນ. ເຂົ້າມາຫານີ້ຫຼາຍບໍ່ຄືໜ້ອຍ? ໜ້ອຍ. ໜ້ອຍຄົນ. ຈັ່ງວ່າຈັກຄົນຄືວ່າໜ້ອຍແທ້? ຫ້າຫົກຄົນ. ໂອ້ ຫ້າຫົກຄົນ. ສ່ວນຫຼາຍເປັນໜຸ່ມຝັ່ງໃດນ້ອງຫຼ້າ? ຝັ່ງໄທ. ຢູ່ຝັ່ງໄທເນາະ. ແມ່ນ. ອາຍຸເພິ່ນໄດ້ຫຼາຍບໍ່? 50-60 ປີ. 50-60 ກະນາງນ້ອງຫຼ້າຄືຍັງບໍ່ໄດ້ມີແບບສະເປັກເນາະ. ແມ່ນ. ໃນນຳແບບວ່າຍັງບໍ່ໄດ້ມີແບບວ່າຄົນພິເສດໃນໃຈເນາະ. ແມ່ນ. ຈຳນວນທີ່ວ່າເຂົ້າມານີ້ເນາະ ແຕ່ວ່າກໍຄຸຍໄດ້ລົມໄດ້. ໂດຍ. ມີຢູ່ບໍ່ນ້ອງຫຼ້າ ແບບເພິ່ນເວົ້າແບບເພິ່ນມີຄົນແບບວ່າຢາກລ້ຽງດູ ຢາກໃຫ້ນ້ອງຫຼ້າປິດໃຈແບບນີ້ ມີບໍ່? ບໍ່. ຍັງບໍ່ມີເນາະ. ແມ່ນ. ບາງເທື່ອເພິ່ນກໍຍັງບໍ່ໝັ້ນໃຈກັບເຮົານີ້ເນາະ. ຖ້າວ່າເພິ່ນໝັ້ນໃຈນີ້ ເພິ່ນກະຈັ່ງໃຫ້ເຮົາມາປິດໃຈແບບຊີ້ຊະເນາະ. ແມ່ນ. ແຕ່ວ່າທາງເພິ່ນກະໂອ້ລົມ ແບບເພິ່ນແຕ່ລະຄົນນີ້ຊະນ້ອງຫຼ້າ ແບບຄົນທີ່ນ້ອງຄຸຍຫຼັກໆກໍມີບໍ່? ບໍ່. ບໍ່ມີ. ມີແຕ່ເພິ່ນທັກທາຍເຂົ້າມາ ຖາມແບບເຮັດໄຮ່ນີ້ ເຮັດວຽກເຮັດງານຫຍັງບໍ່ ແບບຊີ້ຊື່ບໍ່? ໂດຍ. ແລ້ວກະຢ່າ. ໂອ້ ແລ້ວກະຢ່າ. ແມ່ນ. ແລ້ວກະມິດໄປ. ແມ່ນ. ແຕ່ວ່າຄົນເຂົ້າມາແບບຈູ້ຈີ້ຈຸກຈິກໄດ້ສາມີບໍ່? ມີ. ເພິ່ນເຮັດຈັ່ງໃດ ເພິ່ນເວົ້າຈັ່ງໃດ? ເພິ່ນແບບແຊັດມາຫຼາຍ ແບບເຮົາຄາວຽກຢູ່ ແລ້ວກະຍັງແຊັດມາ. ບາງເທື່ອເຮົາບອກວ່າເຮົາບໍ່ວ່າງ. ແມ່ນ. ກະຍັງແຊັດມາຢູ່ນັ້ນນະ. ແມ່ນ. ໂອ້ ມັນເປັນອັນແບບວ່າບໍ່ໃຫ້ກຽດເຮົາເນາະ. ແມ່ນ. ທັງທີ່ເຮົາກໍບອກຄວາມຈິງວ່າເຮົາບໍ່ວ່າງເດີ ຄືທາງນ້ອງຫຼ້າເພິ່ນກະ ແບບວ່າເພິ່ນເຮັດໂຮງງານ ໜຸ່ມໆເອີຍເນາະ. ຖ້າສົມມຸດວ່າວ່າງນີ້ກະ 15 ນາທີ ເພິ່ນກະຊິບໍ່ສາມາດແບບວ່າຢູ່ດົນ. ແມ່ນ. ເນາະ ແລ້ວແບບນີ້ກໍຄືທາງນ້ອງຫຼ້າກໍເລີຍແບບວ່າ ກະໄດ້ນີ້ແຫຼະ ບັນຫາບາງຄົນນີ້ກໍມີແບບວ່າ ຢາກໃຫ້ເຮົາມີເວລາໃຫ້ຄຸຍກັນ ເວລາແຊັດໄປກໍຕ້ອງຕອບແບບນີ້ຫັ້ນນະ. ຕອບຕະຫຼອດ. ແຕ່ນ້ອງຫຼ້າກໍຕອບຢູ່ເນາະ. ໂດຍ. ຄົນທີ່ວ່າທັກເຂົ້າມາໜ້ອຍຫຼາຍກໍຮັບເພິ່ນ ແລ້ວກໍຕອບເພິ່ນຢູ່ເນາະ. ແມ່ນ. ໂອ້ ໂດຍ ກໍຖືວ່າທາງນ້ອງຫຼ້າເພິ່ນກະ ຈັກຊິວ່າຈັ່ງໃດເນາະ ແບບຄືທາງວ່າເປີດໃຈມານີ້ເນາະ ຄືທາງນ້ອງຫຼ້າເປີດໃຈຕອນຊຸດກ່ອນນີ້ ນ້ອງຫຼ້າຮັບອາຍຸຜູ້ບ່າວຈັກປີກໍ ເອື້ອຍກໍລືມລະ. 65 ລົງມາ. 65 ປີລົງມາເນາະ. ກະລຸ້ນໂຕແບບວ່າອາຍຸເພິ່ນ 50 ຫຼືວ່າ 50-60 ນີ້ມີແລ້ວ. ແມ່ນ. ແຕ່ລົງມາ 40 ປາຍ ຫາ 30 ນີ້ຍັງບໍ່ມີ. ຍັງ. ໂອ້ ຍັງບໍ່ມີຢູ່ເນາະ. ໂດຍ ໂອເຄເນາະ ກະທາງໜຸ່ມໆ ຖ້າວ່າສົນໃຈທາງນ້ອງເມເພິ່ນກະສາມາດຕິດຕໍ່ມາໄດ້ເນາະ ເພາະວ່າທາງນ້ອງຫຼ້າກະແບບພ້ອມແຈກເຟສແຈກລາຍຢູ່ບໍ່? ແມ່ນ ຄືເກົ່າ. ກະແຈກຄືເກົ່າເນາະ. ແບບຄືຫຍັງວະ ແບບຄືທາງຜູ້ບ່າວນີ້ເນາະ ເພິ່ນຢາກມາຫາແບບຊີ້ຫັ້ນນະ ກໍມາໄດ້ບໍ່ນ້ອງຫຼ້າ? ໄດ້. ມາໄດ້ເນາະ ແຕ່ວ່າຕ້ອງນັດເນາະ. ແມ່ນ. ເພາະວ່າທາງນ້ອງຫຼ້ານີ້ເປັນຄົນແບບວ່າບໍ່ວ່າງເດ້ ຕ້ອງເຮັດວຽກຕະຫຼອດ ຖ້າວ່າງກະປະມານວັນອາທິດເນາະ. ແມ່ນ. ສົມມຸດເຮົາຊິລາງານນີ້ຊະນ້ອງຫຼ້າ ລາງານນີ້ເພິ່ນກໍຮັກເຮົາບໍ່? ຮັກເງິນເດືອນບໍ່? ຮັກ. ເພິ່ນຮັກເທົ່າໃດເກາະ ຄັນວ່າລາມື້ໜຶ່ງນີ້? ແບບເພິ່ນບໍ່ໄດ້ໄລ່ເງິນເດືອນໃຫ້. ໂອ້. ລາບໍ່ມີເຫດຜົນ. ໂດຍ ໂດຍ ແບບວ່າ ແນວວ່າຈັ່ງໃດ ແບບວ່າເພິ່ນກໍຮັກຢູ່ ເຮົາກໍບໍ່ຮູ້ວ່າໜ້ອຍຫຼືຫຼາຍເນາະ ແຕ່ວ່າມັນກໍ ແມ່ນ ມັນຕ້ອງຮັກຢູ່ແລ້ວເນາະ ເຮົາລາມື້ໜຶ່ງກໍຊົມມື້ໜຶ່ງ ສອງມື້ກໍຊົມສອງມື້ເນາະ. ແມ່ນ. ສົມມຸດວ່າໜຸ່ມໆຊະ ເພິ່ນມາຖືກອົກຖືກໃຈທາງນ້ອງຫຼ້າ ກໍຄືວ່າເປີດໃຈເນາະ ກໍທາງ ແມ່ນ ສາວເມຍເອງກໍມາອັບເດດໃຫ້ທາງໜຸ່ມໆເບິ່ງ ວ່າທາງນ້ອງເມເພິ່ນກໍຍັງໂສດຄືເກົ່າ ຍັງແບບວ່າຫົວໃຈກໍຍັງວ່າງຫັ້ນນະ ເນາະ ຍັງວ່າງຢູ່. ກໍຄືໄປເຮັດງານຊີ້ນ້ອງຫຼ້າ ຜູ້ບ່າວແຖວນັ້ນກໍບໍ່ມີບໍ່ຊະ? ບໍ່. ຢ້ານວ່າມີຫັ້ນນະ. ບໍ່ມີ. ແບບວ່າບໍ່ມີເນາະ ຖ້າວ່າມີເຮົາກະ ຫຼືວ່າມີແຕ່ວ່າເຮົາບໍ່ຖືກໃຈເນາະ. ແມ່ນ. ຈັ່ງໄດ້ມາເປີດໃຈຫາທາງອອນລາຍ ວ່າຊັ້ນຊະເນາະ. ສ່ວນຫຼາຍເຂົາເຈົ້າທັກເຂົ້າມາຫາທາງເຟສ ຫຼືທາງລາຍນ້ອງຫຼ້າ? ທາງເຟສ. ທາງເຟສ. ເອົ້າ ລາຍນ້ອງຫຼ້າຄືວ່າມີແມ່ນບໍ່? ແມ່ນ. ຫຼືວ່າຕອນເອື້ອຍເອົາຕອນນັ້ນ ເຈົ້າທັນໄດ້ຕັ້ງບໍ່? ບໍ່ແມ່ນຕິ? ຕັ້ງແລ້ວ. ຕັ້ງແລ້ວບໍ່? ແມ່ນ. ແຕ່ວ່າທາງລາຍ ແບບທາງເຟສເຂົາເຈົ້າມັນແຊັດງ່າຍກວ່າບໍ່ເນາະ? ໂດຍໆ ຄືທາງຫຼ້າເປີດໃຈມານີ້ໄດ້ຈັກທິດເກາະ? ທິດປາຍ. ແມ່ນບໍ່? ແມ່ນ. ຕອນຊ່ວງຝົນຕົກຫະ ເອື້ອຍວ່າຊິເຂົ້າ 2 ທິດລະ ບໍ່ແມ່ນຕິ? ປະມານນີ້ແຫຼະ 2 ທິດແຫຼະເອື້ອຍວ່າ. ຕອນຝົນຕົກໜັກໆຫັ້ນເດ ແຂ່ງເມືອໄດ້ມື້ນະ. ຖ້າໄດ້ແລ້ວກໍຝົນບໍ່ເຊົາຈັກເທື່ອເນາະ. ຈະໄດ້ແຂ່ງຝົນເມືອ ປ້າດໂທ້ ບໍ່ໃຫ້ເວົ້າເລີຍ. ທາງຫຼ້າໄດ້ກິນເຂົ້າທ່ຽງແລ້ວບໍ່? ຍັງ. ຍັງບໍ່ຢາກ. ໂອ້ຍ ຍັງບໍ່ກິນເຂົ້າທ່ຽງ ຍັງບໍ່ຢາກເພິ່ນວ່າ. ປົກກະຕິເດ້ຊະນ້ອງຫຼ້າ ແບບເຮົາໄປເຮັດງານແບບນີ້ຫັ້ນນະ ກະກິນເຂົ້ານຳເພິ່ນ? ບໍ່ ເອົາໄປກິນເອງ. ເອົາ ເຂົ້າເຮົາຕ້ອງໜຶ້ງເຂົ້າແຕ່ລະມື້ ຕ້ອງລຸກແຕ່ເຊົ້າ ໜຶ້ງແຕ່ເຊົ້າ. ແມ່ນ. ຕ້ອງເອົາໄປກິນເອງ. ແມ່ນ. ໂອ້ ເອົາ ຄິດວ່າເຂົ້າເພິ່ນ ອາຫານເຮົາບໍ່ແມ່ນບໍ່? ຖືໄປກິນທຸກຢ່າງ. ແມ່ນ. ກະຖືວ່າ ຊິຖາມວ່າຈັ່ງໃດວະ ກະແຕກຕ່າງກັບຢູ່ໂຮງງານນິຄອນເນາະ. ໂດຍ. ຄັນໂຮງງານນິຄອນກະຄືເພິ່ນຊິມີເຂົ້າໃຫ້ເຮົາ ຂອງກິນຫຍັງເຮົາກະຊື້ເນາະ. ແມ່ນ. ເຂົ້າເຮົາຟຣີເດ້. ອັນນີ້ຄືຕ້ອງເຮັດເອງທຸກຢ່າງ. ໃຜໜຶ້ງເຂົ້າຕອນເຊົ້າແຕ່ລະມື້? ບາງເທື່ອກໍແມ່. ເພາະວ່າທາງແມ່ເພິ່ນກໍເຂົ້າໃຈເນາະ ເພາະວ່າທາງນ້ອງຫຼ້າກໍຄືເຮັດວຽກ ເຮັດວຽກກໍຄືອັນນັ້ນຫຍັງ ຕື່ນມັນກໍເມື່ອຍເນາະ. ທາງແມ່ກໍເລີຍ ເອົາ ແມ່ເປັນຄົນໜຶ້ງເຂົ້າເອງຊະ ວ່າຊັ້ນໆເນາະ. ຍິ້ມນ້ອຍຍິ້ມໃຫຍ່ເນາະ. ທາງທີມງານກໍມາຕາມຫຼັງ. ມີໜຸ່ມຄົນໃດເດ້ຊິມາປິດໃຈນ້ອງເມໃຫ້ນີ້ເນາະ. ດຽວກໍທາງເອື້ອຍກໍຊິຫາໜຸ່ມໆ ຫາຜູ້ບ່າວດອກ ຊິມາປິດໃຈໃຫ້ນ້ອງເມຊະເນາະ. ສົມມຸດວ່າຄືເພິ່ນໃຫ້ນ້ອງຫຼ້າປິດໃຈນີ້ ເພິ່ນບໍ່ຢາກໃຫ້ນ້ອງຫຼ້າໄປເຮັດງານອີກ ນ້ອງຫຼ້າກໍຊິປິດບໍ່? ປິດ. ປິດເນາະ. ສົມມຸດວ່າເພິ່ນວ່າ ໃຫ້ອັນນ້ອງຫຼ້າໄປເຮັດວຽກເຮັດງານ ແບບວ່າເຊົາໄປເຮັດວຽກຊະ ອ້າຍຊິພ້ອມລ້ຽງ ແລະ ພ້ອມດູແລເຈົ້າທຸກຢ່າງ ເຮົາກໍພ້ອມປິດເນາະນ້ອງຫຼ້າເນາະ. ໂດຍ. ນ້ອງຫຼ້າເປັນຄົນໂຕອວບເດ້ນີ້ ງາມ ເຂົ້າກ້ອງ ໂຕຈິງກໍແບບນີ້ ພໍ່ແມ່ພີ່ນ້ອງເອີຍ. ອ້າວ ເນາະ ມື້ນີ້ກໍມີແບບຕາຢາກຫົວນີ້ເນາະ. ແບບນີ້ໄດ໋ ຄືວ່າມີງານ ຄືວ່າໃກ້ອອກພັນສາມາແລ້ວ ຍັງບໍ່ມີຄົນຄອງໃຈຢູ່ ຟ້າວຫານ້ອງຫຼ້າເອີຍ. ຈັກໜ່ອຍຊິວ່າໄປລອຍກະທອກ ລອຍກະທົງ ບັດບໍ່ມີຜູ້ບ່າວໄປລອຍໄດ໋ ເຫັນແຕ່ຄູ່ເຂົາ ບັດຄູ່ເຮົາບໍ່ມີ ຫຼືວ່າມີແລ້ວບໍ່? ຍັງ. ນີ້ແຫຼະບັນຫາເນາະ ບໍ່ມີອັນຄູ່ໄປລອຍກະທົງ. ທາງນ້ອງຫຼ້າກໍໄປຢູ່ບໍ່ ໄປຫຼິ້ນບຸນນີ້? ໄປ. ໄປຢູ່ບໍ່? ແມ່ນ. ແຕ່ລະປີຕ້ອງໄປ ຫຼືວ່າໄປນອນຢູ່ແຖວຫ້ອງແຖວພຸ້ນບໍ່ ຫຼືວ່າບໍ່ໄດ້ນອນ? ບໍ່. ໄປກັບ. ແມ່ນ. ກໍຖືວ່າທາງນ້ອງຫຼ້າເພິ່ນກໍຈາກບ້ານເຮົາໄປພຸ້ນກໍຖືວ່າໄກນ້ອງຫຼ້າເນາະ ຂີ່ລົດກໍລະມັດລະວັງຊ່ວງນີ້ວ່າຊັ້ນໆເນາະ. ຊິໄປທາງໄກກໍຖືວ່າໄກຢູ່ໄດ໋ແຫຼະ ໄປທ່ຽວໄປຫຼິ້ນ ແບບໄປຕອນເວັນບໍ່? ໄປຕອນກາງເວັນ. ໄປຕອນກາງເວັນ ກາງຄືນກໍບໍ່ໄດ້ໄປດອກເນາະ. ນີ້ແຫຼະ ຄັນວ່າຄືມີໜຸ່ມໆ ຊະ ຄືຢູ່ຝັ່ງໄທນີ້ ເພິ່ນແບບມີເທດສະການຊີ້ນ້ອງຫຼ້າ ບາງເທື່ອເພິ່ນຮູ້ຈັກເຈົ້າແບບນີ້ແຫຼະ ເພິ່ນທັກມາຫາເຈົ້າ ແລ້ວເພິ່ນຢາກຊວນເຈົ້າໄປຫຼິ້ນງານບຸນນີ້ ໄປໄດ້ບໍ່? ໄດ້. ໄດ້ເນາະ. ແມ່ນ. ໄປຜູ້ດຽວບໍ່ ຫຼືຊິໄປກັບໝູ່? ກັບໝູ່ ບໍ່ກ້າໄປຜູ້ດຽວ. ບໍ່ກ້າໄປຜູ້ດຽວເນາະ. ສອງມາເຮົາກໍຍັງບໍ່ຮູ້ຈັກກັນຄັກເນາະ ວ່າເພິ່ນຊິຄິດດີຫຼືຄິດຮ້າຍ ແຕ່ວ່າເຮົາເອົາງ່າຍໆ ກໍຄືເຮົາຕ້ອງເອົາ ຫຍັງ ເວົ້າງ່າຍໆ ຄືປ້ອງກັນໄວ້ກ່ອນເນາະ. ຖ້າມັນເປັນຫຍັງມາ ດຽວມັນຊິລຳບາກ ດຽວຊິຍາກ. ໂດຍ ກໍຄືທາງນ້ອງຫຼ້າເນາະ ກໍຄືເລັງໆໄວ້ ກໍຄືອາຍຸກໍຄື 50 ເອີຍ 65 ລົງມາ ໜຸ່ມເດ້ຊະ ສະເປັກແບບໃນໃຈນີ້. ທາງເອື້ອຍກໍລືມແບບ FC ເດ້ FC ທາງເອື້ອຍກໍອັບເດດເຈົ້າເລື້ອຍເນາະ ເອື້ອຍແບບ FC ເອື້ອຍກໍລືມຫັ້ນນະວ່າເຈົ້າຈຳກັດແບບມີສະເປັກຂອງຕົວເອງຢູ່ບໍ່ ໜຸ່ມໆຫັ້ນນະ? ບໍ່ໄດ້ຈຳກັດ. ບໍ່ໄດ້ຈຳກັດ. ແມ່ນ. ສະເປັກເດ້ຊະ? ຄົນໂຕໃຫຍ່ກວ່າ. ຄົນໂຕໃຫຍ່ກວ່າ. ແມ່ນ. ນ້ຳໜັກກໍຖືວ່າໃຫຍ່ເດ້ເນາະ ໃຫຍ່ເບິດທຸກຢ່າງນະ ຄັນວ່າຊິນັ້ນເນາະ. ນ້ອງຫຼ້າ ກໍຊິຖາມແດ່ ກໍມີ FC ທາງຂອງສາວເມຍເອງກະ ໃຫ້ມາຖາມເວລາຖ່າຍສາວໂສດຫັ້ນນະ ເພິ່ນຢາກຮູ້ແບບຄວາມຈິງ. ຖ້ານ້ອງຫຼ້າໄດ້ສາ ຄັນວ່າມັກໃນແບບຜູ້ຊາຍນະນ້ອງຫຼ້າ ມັກເພິ່ນໃນອາຊີບຫຍັງ? ຫືມ? ມັກອາຊີບຫຍັງ? ແບບຜູ້ບ່າວນີ້ນະ ໃນຝັນເຈົ້ານີ້ນະ. ໃນຝັນນະບໍ? ແມ່ນ ແບບມັກຜູ້ບ່າວນີ້ ຄັນຊິເປັນຜົວໃນອະນາຄົດຊັ້ນດອກ. ມັກຜູ້ບ່າວໃນເຄື່ອງແບບຫຍັງ ອາຊີບຫຍັງ ແບບນີ້ຫັ້ນນະນ້ອງຫຼ້າ. ໃນຄິດບໍ່ອອກບໍ່? ໂດຍ. ຫຼືວ່າອາຊີບຫຍັງກໍໄດ້? ໄດ້ເບິດ. ໂຢເນາະ ຄົນເຮົານ້ອງຫຼ້ານີ້ແຫຼະ ບາງເທື່ອ FC ເພິ່ນອາດຊິມີແບບວ່າເພິ່ນຢາກໃຫ້ສາວເມີຍມາຖາມຫັ້ນນະ. ບາງຄົນນີ້ກະມັກໃນແບບອາຊີບນັ້ນຊິ ພໍຮູ້ຄວາມຈິງ ແບບເປັນຊາວໄຮ່ຊາວສວນ ບໍ່ມີເງິນລ້ຳກຳເດືອນແບບນີ້ນະ ບໍ່ໄດ້ເປັນພະນັກງານ ບໍ່ໄດ້ເປັນແບບເປັນກຳມະກອນທຳມະດານີ້ນະ ກໍເລີຍບໍ່ມັກແບບຊີ້ນ້ອງຫຼ້າ. ນີ້ແຫຼະບັນຫາ ເພິ່ນກໍເລີຍວ່າ ອ້າວ ສາວເມີຍຖາມໃຫ້ຂ້ອຍເດີ ສາວໂສດ. ເອື້ອຍຢາກຖາມນ້ອງຫຼ້າ ຕອບເອື້ອຍຄຳໜຶ່ງດູ ຈະມັກຜູ້ບ່າວຄົນໃດ? ມັກຜູ້ບ່າວອາຊີບຫຍັງ? ທະຫານ ຕຳຫຼວດ ມັກຢູ່ບໍ່? ມັກ. ມັກຢູ່ເນາະ ແຕ່ເອົາໄດ້ບໍ່? ໄດ້. ໄດ້ເນາະ ທະຫານ ຫຼືຕຳຫຼວດ? ໄດ້ເບິດ. ໄດ້ເບິດເນາະ ຊິເປັນອາຊີບຫຍັງກະ ເຮົາກໍລອງຄຸຍກັນເບິ່ງເນາະ. ບໍ່ແມ່ນທີ່ແບບ ເອົາງ່າຍໆ ບາງເທື່ອ ເອົາປະຊາຊົນ ຫຼືວ່າທຳມະດາ ປະຊາຊົນເຮົາທຳມະດານີ້ແຫຼະ ບາງເທື່ອເຮົາອາດຊິໄດ້ໄປໃສກໍໄປນຳກັນ ຢູ່ນຳກັນ ກິນນຳກັນ ມັນສະບາຍທີ່ສຸດນ້ອງຫຼ້າ. ດຽວເອົາເປັນພະນັກງານ ດຽວເພິ່ນຊິຄາຫຼ້າຄາການ ທິດໜຶ່ງໄປນອນປະຈຳການເທົ່າໃດເທື່ອກໍມີ ເນາະ. ມີແຕ່ທາງນ້ອງຫຼ້າກໍເລີຍແບບວ່າ ເອົາ ແນວໃດທາງສາວເມີຍເອງກໍຊິເວົ້າໄລຍະຫ່າງເນາະ ກໍຊິໄດ້ຂໍໂຕຈົບຄລິບວ່າຊັ້ນຊະ ຊິໃຫ້ນ້ອງເມເພິ່ນໄປພັກຜ່ອນ ວ່າທາງນ້ອງຫຼ້າເພິ່ນກໍທັນໄດ້ກິນຮອດເຂົ້າທ່ຽງຊ້ຳເນາະ. ໂດຍ ແນວໃດກໍຊິໄດ້ຂໍໂຕລາເມືອກ່ອນນ້ອງຫຼ້າ. ສະບາຍດີ. ສະບາຍດີ. ໂດຍ.